ສະມາຊິກສະພາເຂດ 1 ນະຄອນຫຼວງ. ຢາກຖາມທ່ານລັດຖະມົນຕີວ່າ ທ່ານໄດ້ມີການສ້າງຍຸດທະສາດຄຸ້ມຄອງໜີ້ສິນແນວໃດເນາະ? ແລະ ໃນຫັ້ນຢາກຖາມວ່າ ໄດ້ສ້າງນິຕິກຳລຸ່ມກົດໝາຍຫຼືຍັງ? ໂດຍສະເພາະແມ່ນນິຕິກຳລຸ່ມກົດໝາຍຂອງການປະຕິບັດກົດໝາຍຄຸ້ມຄອງໜີ້ສາທາລະນະ. ບໍ່ຮູ້ວ່າກະຊວງເຮົາໄດ້ສ້າງແລ້ວຍັງເນາະ, ເນື່ອງຈາກວ່າວິທີການຄຸ້ມຄອງນີ້ມັນອາດຈະສະແດງອອກຢູ່ໃນນິຕິກຳບົດແນະນຳ. ບັດນີ້ຂໍ້ທີ 2 ຢາກຖາມວ່າ ສັງເກດເຫັນວ່າບົດລາຍງານຂອງກະຊວງການເງິນ, ຂອງທະນາຄານກາງ, ຂອງກະຊວງແຜນການ ຄືທະນາຄານກາງມື້ເຊົ້ານີ້ເພິ່ນກໍບອກວ່າມີໜ້າທີ່ຄຸ້ມຄອງເງິນຊື່ໆເນາະ. ສະນັ້ນປະເດັນທີ່ຂ້າພະເຈົ້າຢາກຖາມວ່າ ເວລາເຮົາອະນຸມັດການລົງທຶນໃຫຍ່ໆ ບໍ່ວ່າຊິເປັນການສຳປະທານທີ່ໃຫ້ incentive tax ນະ ໃຫ້ ເອີ້ນວ່າກົດໝາຍ ເອີ້ນວ່າໃຫ້ບຸລິມະສິດດ້ານພາສີຫັ້ນນະ ບໍ່ຮູ້ວ່າກະຊວງການເງິນກັບກະຊວງແຜນການ ແລະ ທະນາຄານໄດ້ຈອດກັນບໍ່ ໃນເລື່ອງຂອງພິຈາລະນາສັນຍາ ຫຼື ຈະໃຫ້ການຍົກເວັ້ນພາສີໃດໜຶ່ງ? ເນື່ອງຈາກວ່າສັງເກດເຫັນວ່າໃນໂຄງການທີ່ຜ່ານມາ ເຮົາເສຍຜົນປະໂຫຍດບາງສ່ວນທີ່ເຮົາຄວນໄດ້ ເນື່ອງຈາກຖ້າກະຊວງການເງິນມັນຕິດພັນກັບບັນຊີ BOL ຕິດພັນກັບການຊຳລະສະສາງ ເຖິງປັດຈຸບັນນີ້ 80 ເປີເຊັນໄປຊຳລະສະສາງຢູ່ຕ່າງປະເທດເນາະ. ເຈົ້າ ຂໍຂອບໃຈທ່ານປະທານ. ຕໍ່ກັບນະໂຍບາຍພາຫະນະໃຫ້ແກ່ພະນັກງານການນຳຈຳນວນໜຶ່ງທີ່ອອກໄປແລ້ວນະ ຜ່ານມານີ້ ທ່ານຈະບໍ່ປະເມີນ ຫຼື ກວດກາຄືນບໍ່? ໂຕນີ້ຄືເຫັນວ່າມັນກະເປັນບັນຫາທີ່ເຮັດໃຫ້ພະນັກງານການນຳທີ່ຂຶ້ນຕາມຫຼັງນີ້ພົບຂໍ້ຫຍຸ້ງຍາກເນາະ. ກະເຫັນດີແຫຼະໃນການປະຢັດອັນນີ້ນະ ແຕ່ວ່າຢາກຂໍໃຫ້ກວດກາຄືນໄດ້ບໍ່? ອັນນີ້ກະເປັນການສະເໜີ ກວດກາຄືນພາຫະນະທີ່ມີນະໂຍບາຍໃຫ້ແກ່ພະນັກງານການນຳທີ່ອອກໄປແລ້ວ. ເຈົ້າ ຂໍຂອບໃຈທ່ານ. ຂ້າພະເຈົ້າ ທອງດີ ເທບທະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 4 ສະເໜີທ່ານຮອງນາຍົກລັດຖະມົນຕີກະຊວງການເງິນ ອະທິບາຍຊີ້ແຈງ ຫຼືວ່າແຈ້ງວ່າສະຖານະພາບ ໂດຍສະເພາະໜີ້ສາທາລະນະລັດເນາະ ປັດຈຸບັນນີ້ຢູ່ປະເທດຂອງເຮົານີ້ ມັນກວມຈັກເປີເຊັນຂອງ GDP ເນາະ ເຖິງແລ້ວບໍ່ 70 ຫຼືວ່າ 60 50 ເນາະ. ອັນນັ້ນຂ້າພະເຈົ້າຢາກຮູ້ ອັນນັ້ນ. ຂໍ້ທີ 2 ມານີ້ ໃນຄຳສັ່ງ 12 ຂອງນາຍົກ ໂດຍສະເພາະມາດຕາ 3 ເນາະ ວ່າໃຫ້ມີການສືບຕໍ່ແກ້ໄຂໜີ້ສິນພາຍໃນ ຕົ້ນຕໍແມ່ນໃນຂໍ້ທີ 3 ນີ້ ໃຫ້ທາງກະຊວງເຮົານີ້ອອກມາດຕະການ ແລະ ກົນໄກທີ່ກ່ຽວຂ້ອງ ເພື່ອຊ່ວຍໃຫ້ລັດວິສາຫະກິດທີ່ມີຄວາມຫຍຸ້ງຍາກທາງດ້ານການເງິນ ໃຫ້ມີທ່າແຮງ ແລະ ເຂົ້າເຖິງແຫຼ່ງທຶນ. ໂຕນີ້ຂ້າພະເຈົ້າຢາກສະເໜີວ່າ ວິສາຫະກິດນີ້ໄດ້ຢືມ ໄດ້ໄປເຮັດໂຄງການກໍ່ສ້າງທຶນຂອງລັດເຮົາແຫຼະ ແຕ່ວ່າລັດເຮົາຊຳລະໃຫ້ເຂົາບໍ່ໄດ້. ສົມມຸດວ່າ 800 ລ້ານ ປີນີ້ໄດ້ແຕ່ 30 ລ້ານ ແຕ່ວ່າຢາກເຂົ້າເຖິງທຶນ SME ພັດທະນາຄານວ່າເຈົ້າຍັງເປັນໜີ້ NPL ຢາກວ່າຈັ່ງນັ້ນ ຫຼືວ່າໜີ້ທີ່ຍັງຄ້າງ ລາວຢາກເອົາໜີ້ມາ ແຕ່ວ່າທາງການເງິນ ຫຼືວ່າລັດຂອງເຮົານີ້ຊຳລະໃຫ້ເຮົາບໍ່ໄດ້. ໂຕນີ້ນີ້ ທາງກະຊວງການເງິນເຮົານີ້ມີວິທີການແກ້ໄຂຄືຈັ່ງໃດເນາະ. ອັນທີສາມມາ ຕໍ່ການຈັດຕັ້ງປະຕິບັດ ໂດຍສະເພາະກົດໝາຍອັດຕາອາກອນມູນຄ່າເພີ່ມນີ້ນະ ຖືວ່າຈັດຕັ້ງປະຕິບັດຫຍຸ້ງຍາກ. ອັນນີ້ຂ້າພະເຈົ້າຢາກສະເໜີແນວນັ້ນ. ຂໍຂອບໃຈ. ສຳລັບຄຳຖາມຂອງຜູ້ແທນສະພາແຫ່ງຊາດເຂດ 1 ເວົ້າເລື່ອງການສ້າງຍຸດທະສາດຄຸ້ມຄອງໜີ້ສິນນີ້ເນາະ, ຄວາມຈິງແລ້ວພວກເຮົາກໍໄດ້ຮ່າງແລ້ວເນາະ, ຍຸດທະສາດກໍດີ ໄດ້ຄົ້ນຄວ້າຮ່າງ ຊິສະເໜີທາງກອງປະຊຸມນາຍົກ ຮອງນາຍົກ ຫຼືວ່າກອງປະຊຸມລັດຖະບານໃນມໍ່ໆນີ້ເນາະ. ແລ້ວກະດຽວນີ້ກະທາງຂັ້ນເທິງເພິ່ນກະເລັ່ງທວງດູ ຢາກໄດ້ໃຫ້ໄປຜ່ານເນາະ. ກະດຽວນີ້ພວກເຮົາກະມີການກະກຽມພໍສົມຄວນເນາະ ກ່ຽວກັບຍຸດທະສາດການຄຸ້ມຄອງໜີ້ສິນ. ກະອັນສະເພາະໜ້ານີ້ຄືຂ້າພະເຈົ້າເວົ້າຫັ້ນແຫຼະ ໃນຕໍ່ໜ້ານີ້ ໜີ້ສິນຂອງພວກເຮົານີ້ກະຄືຊິບໍ່ທັນແກ້ໄດ້ໃນປີໜຶ່ງສອງປີດອກເນາະ. ພາະວ່າມັນກະສະສົມມາຫຼາຍເນາະ. ຄວາມສາມາດຂອງແຫຼ່ງລາຍຮັບພາຍໃນເຮົາຊິມາແກ້ໜີ້ສິນ ໂດຍສະເພາະແມ່ນໜີ້ສິນຕ່າງປະເທດ ກໍຍັງຍາກ. ສະນັ້ນຄິດວ່າ ຕາມພວກເຮົາໄດ້ວາງແຜນໄວ້ໃນປີ 2021 ໄປ ແລະ ພວກເຮົາຈະເຮັດໃຫ້ລາຍຮັບລາຍຈ່າຍພາຍໃນນີ້ມັນກຸ້ມ ແລະ ມີເຫຼືອຈຳນວນໜຶ່ງເພື່ອໄປຊຳລະໜີ້ເນາະ. ແລະ ນັບແຕ່ປີ 2021 ໄປ ປີ 2020 ນີ້ກໍວ່າຊິໃຫ້ມັນກຸ້ມ ບໍ່ໃຫ້ມັນຂາດດຸນລາຍຮັບລາຍຈ່າຍພາຍໃນ. ເວົ້າສະເພາະປີ 2019 ນີ້ກໍວ່າຊິໃຫ້ມັນກຸ້ມ ແຕ່ວ່າມາໄລ່ໄປແລ້ວມາຕົວຈິງກໍຍັງຂາດໜ້ອຍໜຶ່ງເນາະ ບໍ່ຫຼາຍດອກ ໜ້ອຍໜຶ່ງ. ແຕ່ວ່າປີ 2020 ນີ້ຊິໃຫ້ມັນຂາດ ແລ້ວປີ 2021 ໄປ ຊິໃຫ້ມັນມີເງິນສາມາດສະສົມໄວ້ເພື່ອຊຳລະໜີ້ຕ່າງປະເທດ ແລະ ຕໍ່ໆໄປກໍຊິຄ່ອຍໆໃຫ້ມັນຫຼາຍຂຶ້ນ ຫຼາຍຂຶ້ນ. ເຮົາຕ້ອງໄດ້ຊຸກຍູ້ລາຍຮັບອັນນີ້ໃຫ້ມັນຂຶ້ນໄວ. ປັດຈຸບັນນີ້ລາຍຮັບປີໜຶ່ງເພີ່ມຂຶ້ນມີແຕ່ 8 ຫາ 10 ເປີເຊັນ ລາຍຮັບເຮົາ. ດຽວນີ້ຄາດໝາຍເຮົາ 3-4 ປີຕໍ່ໜ້ານີ້ຕ້ອງໄດ້ເພີ່ມຂຶ້ນ ນັບແຕ່ປີ 2020-21 ໄປນີ້ ຢ່າງໜ້ອຍ 15 ເປີເຊັນ ມັນຈັ່ງຊິສາມາດມີລາຍຮັບມາເພື່ອຊິຊຳລະການໃຊ້ຈ່າຍພາຍໃນ ແລະ ຊຳລະໜີ້ໄດ້ເນາະ. ສະນີ້ກໍການຂາດດຸນກໍໃຫ້ມັນຫຼຸດລົງ ລາຍຈ່າຍປະຢັດ ບໍ່ໃຫ້ມັນເກີນ 3 ເປີເຊັນຕໍ່ໄປນີ້ ການຂາດດຸນ. ສະນັ້ນ ອັນນີ້ກໍເປັນແນວຄິດເບື້ອງຕົ້ນໄລຍະ 4-5 ປີຕໍ່ໜ້າ, ແຕ່ວ່າໃນໄລຍະຍຸດທະສາດຍາວນານໄປ 10 ປີ 15 ປີ ເພາະຍັງຄົ້ນຄວ້າກັນ ຄາດວ່າຈະໃນມໍ່ໆນີ້. ສຳລັບວ່ານິຕິກຳລຸ່ມກົດໝາຍໃນການປະຕິບັດກົດໝາຍໜີ້ສິນສາທາລະນະນີ້ນະ ກໍຂ້າພະເຈົ້າກໍເຫັນວ່າ ກົດໝາຍໜີ້ສິນສາທາລະນະມັນກໍແຈ້ງພໍສົມຄວນແລ້ວເນາະ ກໍລະອຽດພໍສົມຄວນ. ກໍປັດຈຸບັນນີ້ພວກເຮົາກໍຫາກໍເລີ່ມຈັດຕັ້ງປະຕິບັດ. ສ່ວນວ່ານິຕິກຳລຸ່ມກົດໝາຍທີ່ຈັດຕັ້ງຜັນຂະຫຍາຍນີ້ ທີ່ມັນເຮັດໂດຍກົງກັບໜີ້ສິນສາທາລະນະນີ້ ພວກເຮົາກໍຍັງບໍ່ທັນມີອັນໃດອອກມາເທື່ອເນາະ ເວົ້າຄວາມຈິງກໍດີ. ອັນນີ້ພວກເຮົາຈະໄດ້ໄປກວດກາເບິ່ງຕື່ມວ່າມັນມີຂໍ້ໃດທີ່ຈະຕ້ອງໄດ້ຈັດຕັ້ງຜັນຂະຫຍາຍເນາະ ກ່ຽວກັບໜີ້ສິນສາທາລະນະ. ມີແຕ່ພວກເຮົາເຮັດຮ່າງຄຳແນະນຳອອກມາເນາະ ອັນນີ້ກໍໄດ້ມີການຮ່າງໄວ້. ອັນທີສອງ ສຳລັບອະນຸມັດໂຄງການລົງທຶນຂະໜາດໃຫຍ່ເນາະ ອັນນີ້ກໍບາງເທື່ອກໍຊິແມ່ນຄວາມຮັບຜິດຊອບຂອງກະຊວງແຜນການ ການລົງທຶນ ແຕ່ວ່າໃນຖານະກະຊວງການເງິນ ເວົ້າເລື່ອງການຍົກເວັ້ນພາສີອາກອນນີ້ ກໍຊິໄດ້ເວົ້າເລີຍ ເພິ່ນເວົ້າຄືຊິແມ່ນສົນໃຈໂຕນີ້ເນາະ ເພາະວ່າໂຄງການລົງທຶນຈຳນວນໜຶ່ງນີ້ ກໍຜ່ານມານີ້ ພວກເຮົາກໍ ຄັນຊິເວົ້າກໍໃຫ້ບຸລິມະສິດຫັ້ນແຫຼະເນາະ ໃຫ້ບຸລິມະສິດເພື່ອຍົກເວັ້ນພາສີອາກອນໃຫ້ເຂົາເຈົ້າ. ຄວາມຈິງພວກເຮົາກໍສູ້ຊົນຢາກເຮັດຕາມກົດໝາຍທີ່ກຳນົດໄວ້ຫັ້ນແຫຼະ ກົດໝາຍພາສີ ກົດໝາຍອາກອນ ກົດໝາຍຕ່າງໆ ກັບນັກລົງທຶນຫັ້ນນະ ແຕ່ເວລາຈະໄປເຈລະຈາຕົວຈິງນະ ກໍບໍ່ງ່າຍກັບເຂົາເຈົ້າເນາະ ມັນກໍມີຄະນະຮັບຜິດຊອບ ກໍພວກເຮົາປະສານກັນຢູ່ ບໍ່ແມ່ນບໍ່ປະສານດອກ ກະຊວງແຜນການ ການລົງທຶນ ກະຊວງການເງິນ ກະຊວງອື່ນໆ ຂະແໜງການອື່ນໆທີ່ກ່ຽວຂ້ອງ. ຄັນໂຄງການຂະໜາດໃຫຍ່ນີ້ ປະສານມີຄະນະຄົບສົມຄວນ ເຈລະຈາກັນນີ້ ເຂົາ ໂອ້ ຄັນໃຫ້ຂ້ອຍເຮັດອັນນີ້ລະ ຂ້ອຍບໍ່ລົງແຫຼະ ບໍ່ມີກຳໄລ ເຂົາວ່າແນວນັ້ນ. ນັກລົງທຶນມັນລະຍາກຢູ່ບ່ອນຫັ້ນນະ. ເບື້ອງໜຶ່ງເຮົາພັດຢາກໃຫ້ເຂົາເຈົ້າມາລົງທຶນ ກະເຫັນໄລຍະຍາວຫັ້ນນະ ກະເລີຍວ່ານອກຈາກກົດໝາຍອະນຸຍາດໃຫ້ແລ້ວ ຈຳນວນໜຶ່ງກໍຍັງໄດ້ອະນຸຍາດລື່ນໄປ ເປັນຕົ້ນໃນຂົງເຂດພະລັງງານເນາະ. ອັນນີ້ທາງສະພາແຫ່ງຊາດເອງກໍໄດ້ອອກມະຕິເລື້ອຍໆ ເພື່ອຍົກເວັ້ນກົດໝາຍອັນນັ້ນອັນນີ້ ກໍຍ້ອນວ່າຄັນຊັ້ນເຂົາບໍ່ມາເຮັດ ຊັ້ນເຂົາບໍ່ລົງທຶນ ເຂົາຊິໄປອັນນີ້ ມັນກໍຍາກ ພວກເຮົາພັດດ້ານໜຶ່ງພັດຢາກໄດ້ເນາະ. ອັນນີ້ມັນກໍເປັນບັນຫາແນວນັ້ນແຫຼະ. ກໍຄວາມຈິງກໍຜິດບໍ່ກົດໝາຍໜຶ່ງ ພວກກໍຊິເວົ້າວ່າຜິດກໍຜິດ ແຕ່ວ່າໄລຍະຫຼັງມານີ້ກໍພວກເຮົາປັດຈຸບັນນີ້ກໍມີຄວາມລະມັດລະວັງຕື່ມ ກໍພະຍາຍາມເຮັດຕາມກົດໝາຍ. ຄັນອັນໃດບໍ່ເຮັດຕາມກົດໝາຍ ຕ້ອງຂໍອະນຸຍາດຈາກສະພາກ່ອນ ກ່ອນຊິຕົກລົງ. ແຕ່ກ່ອນໆ ບາງເທື່ອກໍບໍ່ໄດ້ອັນນັ້ນເດ້ ບໍ່ໄດ້ຂໍເດ້ ຕົກລົງເຊັນໄປແລ້ວກໍຢາກໄດ້ແຮງ ຊັ້ນເຂົາຊິໜີ ຊັ້ນຜູ້ນັ້ນກໍຄຸມວ່າ ມື້ອື່ນມື້ໜຶ່ງເຈົ້າບໍ່ຕົກລົງ ຂ້ອຍຊິໄປແລ້ວ ຊັ້ນຊິໜີໄປລົງທຶນບ່ອນໃໝ່ ມັນກໍຍາກຢູ່. ອັນຖານະເຮົາກໍຢາກໄດ້ແນວນັ້ນດອກ ຢາກເວົ້າຄວາມຈິງ. ປະທານກຳມາທິການ ນາງບົວຄຳ ເພິ່ນເວົ້ານີ້ ອັນນີ້ຄືຊິແມ່ນນະໂຍບາຍພາຫະນະໃຫ້ການນຳທີ່ອອກພັກບຳນານແມ່ນບໍ່ ທີ່ອອກການເນາະ. ກະອັນນີ້ກະຄວາມຈິງແລ້ວກະພວກເຮົາກະຍັງບໍ່ທັນໄດ້ມີອັນລະບຽບການລະອຽດອອກມາ ເພາະວ່າຜ່ານມານີ້ເພິ່ນກໍແກ້ໄປເປັນແຕ່ລະກໍລະນີ ເພາະວ່າພະນັກງານຂັ້ນການນຳນີ້ແມ່ນຄະນະຈັດຕັ້ງສູນກາງຮັບຜິດຊອບເນາະ. ກໍພວກເຮົາກໍປະຕິບັດຕາມການຕົກລົງຂອງຂັ້ນເທິງ ກໍຄິດວ່າຕໍ່ໄປກໍຊິໄດ້ມີອັນລະບຽບການອອກ. ຂ້າພະເຈົ້າທາງກະຊວງການເງິນນີ້ໄດ້ຄິດໄວ້ ອັນນີ້ຍັງບໍ່ໄດ້ໄປຜ່ານທາງລັດຖະບານດອກ ວ່າ ສຳລັບພາຫະນະໃຫ້ພະນັກງານທີ່ບຳນານ. ດຽວນີ້ບໍ່ແມ່ນການນຳກໍບຳນານກໍເອົາພາຫະນະໄປຫຼາຍ, ຜູ້ໃດບຳນານຜູ້ນັ້ນກໍເອົາໄປໂລດ, ຜູ້ໃດບຳນານຜູ້ນັ້ນເອົາໄປ, ບາງເທື່ອກໍພາຫະນະໃໝ່, ບາງເທື່ອກໍພາຫະນະເກົ່າເນາະ. ດຽວນີ້ພວກເຮົາຄິດວ່າ ບາງເທື່ອນີ້ອາດຈະໄປຕີລາຄາໃຫ້ເພິ່ນ ໃຫ້ເພິ່ນຊື້ເອົາ, ອາດຈະໃຫ້ນະໂຍບາຍເພິ່ນຕາມນະໂຍບາຍທີ່ມີ, ຊິຫຼຸດເພິ່ນບໍ່ ຫຼືວ່າຊິໃຫ້ກຳນົດເວລາການຊຳລະແນວໃດ ຕາມຄວາມເໝາະສົມຫັ້ນນະ, ພະນັກງານບຳນານ. ອັນນີ້ເຮັດແບບຊັ້ນຊິດີບໍ່? ອັນນີ້ກໍຍັງຄົ້ນຄວ້າກັນຢູ່ດອກ, ກໍຊິສຳມະນາໄປມາຢູ່, ລວມທັງພາຫະນະອັນຂອງບັນດາກົມຕ່າງໆ, ບັນດາທີ່ມີຕຳແໜ່ງມາຄຸມື້ນີ້ນະ. ອັນນີ້ກໍຊິເວົ້າກັນເບິ່ງວ່າມັນຊິເປັນໄປໄດ້ບໍ່ແນວນັ້ນ. ກໍພວກເຮົາກໍຢາກປະຢັດ, ຄັນວ່າໄດ້ແນວນັ້ນ ເຮົາກໍປ່ຽນປ້າຍໃຫ້ເພິ່ນ, ແທນທີ່ຊິເປັນປ້າຍຟ້າ ກໍເປັນປ້າຍເຫຼືອງສ່ວນຕົວໃຫ້ເພິ່ນ, ກໍເພິ່ນມີຄວາມຮັບຜິດຊອບເຕັມສ່ວນແລ້ວກໍແລ້ວເນາະ. ຄິດວ່າແນວນັ້ນ ຖ້າວ່າເພິ່ນວ່າ ເອົ້າ ຂ້ອຍນີ້ ໂອ້ຍ ບໍ່ມີເງິນມີຄຳແຫຼະ ຈັ່ງໃດກໍສະຫຼະສິດຊະ ວ່າຊັ້ນ, ເອົາໄປໃຫ້ລັດ, ເຮົາກໍຊິໄປປະມູນຂາຍເນາະ ແນວນັ້ນທົ່ວໄປ. ກໍຄິດວ່າແນວນັ້ນ. ອັນນີ້ກໍຍັງເປັນຄວາມຄິດຊື່ໆດອກ, ອັນນີ້ຍັງບໍ່ທັນຊັດເຈນ ແລ້ວກໍລັດຖະບານບໍ່ໄດ້ຕົກລົງແນວໃດເທື່ອ, ອັນນີ້ເວົ້າໄປກ່ອນເນາະ. ສຳລັບເຂດ 14 ນີ້ ເລື່ອງໜີ້ສິນເນາະ ກະຄືຊິຮູ້ແລ້ວວ່າມັນກະໜັກໜ່ວງແຫຼະ, ເວົ້າສະເພາະໜີ້ຕ່າງປະເທດນີ້ກະສົມຄວນເນາະ ວ່າຈັກເປີເຊັນແລ້ວ. ກະຄັນຊິເວົ້າກະບໍ່ຢາກເວົ້າດັງປານໃດ ກະຊິປະມານ 60 ຊະເນາະ ຂອງ GDP 60 ເປີເຊັນຊະ ກໍສ່ຳນັ້ນເນາະ. ໜີ້ຕ່າງປະເທດ ອັນນີ້ກໍຍັງບໍ່ລວມໜີ້ອື່ນເນາະ. ນັ້ນແຫຼະ ສຳລັບວ່າການແກ້ໄຂໜີ້ພາຍໃນເນາະ, ໜີ້ພາຍໃນ ອັນນີ້ກໍຢາກລາຍງານຕໍ່ກອງປະຊຸມຊາບວ່າ ໜີ້ພາຍໃນທີ່ເວົ້າສະເພາະໜີ້ທີ່ຕິດພັນກັບໂຄງການລົງທຶນຂອງລັດ ທີ່ເພິ່ນເວົ້າລັດວິສາຫະກິດຫຍຸ້ງຍາກ ກໍຄືຊິແມ່ນຕິດພັນກັບໂຄງການລົງທຶນຂອງລັດທີ່ໄດ້ປະຕິບັດວຽກໃຫ້ລັດ ແລະ ບໍ່ໄດ້ຮັບເງິນຊຳລະຕາມຄວາມເໝາະສົມຫັ້ນແຫຼະ. ດຽວນີ້ທາງລັດຖະບານກໍໄດ້ມີການຕົກລົງແລ້ວ ວ່າຢາກໃຫ້ພວກເຮົາພິຈາລະນາ ຄົ້ນຄວ້າເບິ່ງຕື່ມ ເພື່ອຈະໄດ້ແກ້ໜີ້ລົງທຶນຂອງລັດ ໂດຍສະເພາະແລະແມ່ນໜີ້ໂຄງການທີ່ສຳເລັດມາດົນແລ້ວ ເຂົາເຈົ້າກໍເຮັດແລ້ວ ແລະ ຊຳລະບໍ່ໝົດ ຍັງຄ້າງ. ອັນນີ້ກໍໄດ້ຕົກລົງທາງດ້ານຫຼັກການແລ້ວວ່າ ອາດຈະມີການອວຍໜີ້ສາມແຈເນາະ, ອາດຈະມີການອອກພັນທະບັດໃຫ້ຜູ້ພັດທະນາໂຄງການເນາະ ທີ່ລັດເຮົາອອກພັນທະບັດໃຫ້ ເພື່ອໃຫ້ເພິ່ນຖືພັນທະບັດ ສາມາດເອົາໄປເຈືອດຈຳທະນາຄານບໍ ຫຼືໄປເຮັດຫຍັງ ກະສຸດແລ້ວແຕ່ຂອງເພິ່ນ, ເຮົາມີດອກເບ້ຍ ຫຼືວ່າຈະໃນຮູບການອື່ນໆ. ກະຄິດວ່າດຽວນີ້ພວກເຮົາກຳລັງຄົ້ນຄວ້າຢູ່ ສົມທົບກັບກະຊວງແຜນການການລົງທຶນ ເພື່ອຊິໄດ້ກວດກາ ອັນໃດທີ່ມີຄວາມຈຳເປັນຕ້ອງລາຍງານຂໍຄຳເຫັນນຳສະພາແຫ່ງຊາດ ກໍຈະໄດ້ຂໍຄຳເຫັນນຳທາງຄະນະປະຈຳເພິ່ນ ເພື່ອໃຫ້ເພິ່ນພິຈາລະນາຕົກລົງຕາມລະບຽບກົດໝາຍເນາະ. ອັນນີ້ກໍຄິດວ່າກຳລັງເຮັດ, ພວກເຮົາກໍບໍ່ໄດ້ນິ່ງນອນໃຈເນາະ ກ່ຽວກັບການແກ້ໄຂໜີ້ສິນ ເພາະວ່າມັນກໍເປັນບັນຫາທີ່ຫຍຸ້ງຍາກ ແລະ ໂດຍສະເພາະແລະແມ່ນໜີ້ໂຄງການໄພພິບັດທີ່ຕິດໜີ້ມາແຕ່ດົນ ເຮັດແຕ່ພາຍຸນົກເຕັນພຸ້ນແຫຼະ 2011 ມາກໍຍັງບໍ່ໄດ້ແກ້ໝົດເນາະ. ອັນນີ້ກໍເຫັນວ່າແກ່ຍາວຫຼາຍ, ພວກເຮົາກໍຢາກແກ້ໝົດ ຍັງ 1000 ປາຍຕື້ 1350 ຕື້ເນາະ. ອັນນີ້ກໍເປັນໜີ້ທີ່ດົນນານຫຼາຍ, ທາງລັດຖະບານກໍຢາກໃຫ້ແກ້ໄຂ. ອັນນີ້ພວກເຮົາຊິໄດ້ຈັດສັນເຂົ້າໃສ່. ນອກຈາກນັ້ນກໍແມ່ນທຶນປົກກະຕິໃນແຕ່ລະປີທີ່ພວກເຮົາຈັດແບ່ງເຂົ້າງົບປະມານກໍໄດ້ມີການຊຳລະຢູ່, ແຕ່ມັນບໍ່ຫຼາຍ ຄືພວກທ່ານມີຄຳເຫັນຫັ້ນແຫຼະ. ບາງໂຄງການກໍໄດ້ 200 ລ້ານ 300 ລ້ານ ມັນກໍບໍ່ພໍເທົ່າໃດ ທຶນປົກກະຕິ. ອັນນີ້ເຮົາຊິແກ້ເພີ່ມເຕີມຄືແນວນັ້ນແລ້ວ, ຄິດວ່າຈັ່ງຊັ້ນ. ສຳລັບອາກອນມູນຄ່າເພີ່ມນີ້ກໍຈັກຊິວ່າແນວໃດແຫຼະເນາະ, ປະຕິບັດຍາກນີ້ກໍຍ້ອນພວກເຮົາບໍ່ທັນເຂົ້າໃຈມັນລະອຽດບໍ່ ຫຼືວ່າຍ້ອນມັນສູງໂພດບໍ່ ຈັ່ງບໍ່ຢາກ ມັນ 10 ເປີເຊັນນີ້ຫຼາຍໂພດບໍ່ ຈັ່ງປະຕິບັດຍາກນີ້ນະ. ພວກເຮົາກໍກຳລັງດຳເນີນການອະທິບາຍເຜີຍແຜ່ໃຫ້ທັງນັກທຸລະກິດ ຜູ້ປະກອບການຕ່າງໆ ໃຫ້ເຂົ້າໃຈເລື່ອງອາກອນມູນຄ່າເພີ່ມນີ້ຕື່ມຂຶ້ນ, ກໍລວມທັງພະນັກງານຂອງພວກເຮົາກໍໄດ້ມີການເຜີຍແຜ່ເປັນໄລຍະໆ ໂດຍສະເພາະຢູ່ຂັ້ນແຂວງ ຢູ່ຂັ້ນເມືອງ ຫຼາຍບ່ອນກໍຍັງບໍ່ເຂົ້າໃຈເລິກເຊິ່ງ ເປັນຕົ້ນແມ່ນການຫັກເນາະ, ການຫັກອາກອນມູນຄ່າເພີ່ມຈາກສິນຄ້າທີ່ນຳເຂົ້າມາ, ເກັບອາກອນມູນຄ່າເພີ່ມຢູ່ດ່ານ ເຂົ້າມາແລ້ວເຂົາເຈົ້າຂາຍ ຫັກແນວໃດເນາະ, ກໍໝາຍຄວາມວ່າຫັກອາກອນມູນຄ່າເພີ່ມຕົ້ນທາງມາລົບອອກ, ເຮົາບໍ່ເກັບຕື່ມອີກ. ສົມມຸດວ່າເຮົາເກັບແລ້ວມູນຄ່າ 100 ກີບ, ບັດມາຂາຍໄດ້ ໄດ້ຕື່ມອີກເປັນ 150 ເຮົາກໍຫັກອອກ 100 ເຮົາບໍ່ເກັບ ເຮົາເກັບຕື່ມແຕ່ 50 ໝາຍຄວາມບໍ່ເກັບເພີ່ມເນາະ. ສຳລັບອາກອນມູນຄ່າເພີ່ມຈະຫັກຢູ່ຕົ້ນທາງ ສ່ວນວ່າອາກອນມູນຄ່າເພີ່ມສິນຄ້າເພື່ອມາຜະລິດ ແລະ ສົ່ງອອກ ພວກເຮົາບໍ່ເກັບເນາະ ພວກເຮົາບໍ່ໄດ້ເກັບອາກອນ. ບາດນີ້ອາກອນມູນຄ່າເພີ່ມແບບມີກຳນົດເນາະ ຫັກແບບມີກຳນົດ ອັນນີ້ແມ່ນອີງໃສ່ບັນດາຫົວໜ່ວຍທີ່ບໍ່ໄດ້ຖືບັນຊີ ວ່າຊັ້ນຊະ ບໍ່ໄດ້ເຂົ້າໃນລະບົບອາກອນມູນຄ່າເພີ່ມເທື່ອ. ເພິ່ນຫັ້ນມີລາຍຮັບທຸລະກິດຫຼາຍກວ່າ 400 ຕື້ ແຕ່ວ່າບໍ່ເຂົ້າ ຫຼາຍກວ່າ 400 ລ້ານຕໍ່ປີ ແຕ່ວ່າບໍ່ເຂົ້າໃນລະບົບອາກອນມູນຄ່າເພີ່ມ. ບາດນີ້ເຮົາແລະບັງຄັບເພິ່ນ ຂ້ອຍຊິຫັກແບບມີກຳນົດເນາະ ໝາຍຄວາມວ່າເຮົາໄລ່ເຫັນອາກອນມູນຄ່າເພີ່ມ ແລ້ວເຮົາຫັກຕົ້ນທຶນອອກໃຫ້ເພິ່ນເນາະ. ມີບາງຂະແໜງການກະຫັກອອກ 80 ເປີເຊັນ ຂ້າພະເຈົ້າຈື່ບໍ່ໄດ້ລະອຽດ ຄືຊິແມ່ນຂະແໜງອຸດສາຫະກຳ ຕໍ່ມາຫັກ 70 ເປີເຊັນ ຕໍ່ມາຫັກ 60 ເປີເຊັນ ຂະແໜງບໍລິການ ຂະແໜງອື່ນໆ. ອັນນີ້ມີແຈ້ງການ ມີຂັດການແນະນຳຂອງກະຊວງການເງິນຂອງເຮົາລະອຽດຢູ່. ບັນດາພວກທ່ານຈົ່ງເບິ່ງ ອັນນີ້ກະເປັນການເຮັດທົດລອງສຳລັບຫົວໜ່ວຍທີ່ບໍ່ທັນຖືບັນຊີ ແຕ່ວ່າອັນນີ້ເປັນໄລຍະຊົ່ວຄາວ ເປັນໄລຍະຂ້າມຜ່ານ ເພື່ອຫັນໄປສູ່ລະບົບອາກອນມູນຄ່າເພີ່ມແບບຄົບຊຸດເນາະ. ຂ້າພະເຈົ້າຄິດວ່າໃນຂັ້ນຕໍ່ໄປນີ້ ພວກເຮົາກໍກຳລັງຫັນໂຕນີ້ໃຫ້ມັນໄປສູ່ການແຈ້ງພັນທະແບບທັນສະໄໝນີ້ແຫຼະ ຕິດພັນກັບການປະຕິບັດໂຄງການ Tax List ນີ້ ທີ່ກຳລັງເຮັດຢູ່ປັດຈຸບັນຢູ່ໃນຂະແໜງການ ແລະ ທ້ອງຖິ່ນຕ່າງໆ. ອັນນີ້ກໍຄິດວ່າ